ນອນຢູ່ນີ້ເມື່ອຄືນ. ແມ່ສຸກກໍຢູ່ເຮືອນບໍ່ເມື່ອຄືນ? ຢູ່ຄູ່ມື້. ບຸນທະວີ ປ້າໃຫ້ບຸນທະວີນອນຢູ່ນີ້ບໍ່ຄືນນີ້? ໂດຍ ເຮົາບໍ່ຢາກເມືອນຳລາວ. ເຮົາບໍ່ໄດ້ຢາກເມືອ. ນອນໃສແຫຼະ? ນອນພຸ້ນ ເຮືອນເພື່ອນຈິກ. ໂດຍ. ໄປນອນສອງຄົນຕິ? ສາມ. ຈັກຄົນ? ສາມ. ສາມໃຜ? ເອື້ອຍ. ເກັບ ເອື້ອຍແລ້ວນະ ແລ້ວອອກມາກ່ອຍ. ເອົາໄວ້ຊວນກິນເດີ ຂອງກິນເດີ. ໂດຍ ຂອບໃຈເດີ. ເອົາມືຂ້ອຍຄືດຳປະ? ເງິນບາຍທາດບໍ່? ຈັບບໍ່ຫຼຸດ. ໃຫ້ເຈົ້າຈັບບໍ່ຫຼາຍ. ໂອ້ ຖືວ່າສວດຈຸລູເນາະ. ເພິ່ນຍັງບໍ່ໄດ້ມາແຈ້ງງົບເຮັດຕໍ່ບໍ່ນີ້ຕູ້? ຍັງບໍ່? ຢ້ານວ່າເລື່ອງເຮືອນເລື່ອງຊານ ຢ້ານວ່າເພິ່ນມີງົບມາສານຕໍ່ນັ້ນນີ້ ຍັງບໍ່ມີເນາະ. ຝົນຕົກໃສ່ແບບນີ້ ນ້ຳພົດ. ໂອ້ຍ ໄປຕຳດິນ. ຫົດເອົາບໍ່ນີ້ຫະ? ໂດຍ. ຄຸຍແລ້ວກໍບໍ່ຫົດ. ຫົດມື້ລະເລັກລະໜ້ອຍແຫຼະເນາະ. ໂດຍ. ຈັກມື້ແຫຼະເຕັມນີ້? ອໍ ໂທ້ ຖືວ່າ ອັນໃດຂ້າງໜຶ່ງຍັງຄ້າງ. ກໍ່ນີ້ແລ້ວຮຽບຮ້ອຍພີ່ນ້ອງເນາະ. ກໍ່ເທພື້ນຮຽບຮ້ອຍ ຕິດຫົວສ້ວມຮຽບຮ້ອຍ. ໂອ້ ຕົວສາບທາງໃນນີ້ແຫຼະເນາະ. ທຳຫອນໃຊ່ບໍ່? ຫອນໃຊ່ສະເລາະ ໃຫ້ມັນໄດ້ເຕັມລອກແດ່ເດີ. ກວ້າງກວ່າຂອງນ້ອງນ້ອຍບໍ່ ຄືສ່ຳກັນ. ດີໄດ໋ ຂ້ອຍກະຊິ ຮະ ເຂົ້າໄປຈອບຢູ່ໃນນີ້ແຫຼະ ໃຫ້ບ່າວວີໄປ ມື້ວານນີ້ໄປຢາມ ອັນນ່າ ບ່າວໄລກັບບ່າວແກ້ວ ເຂົ້າໄປທາບທາມເບິ່ງເລື່ອງທີ່ວ່າພໍ່ຊ່າງຢາກເອົາລູກເມືອລ້ຽງຫັ້ນແຫຼະ ແລ້ວກໍເພິ່ນກໍຢູ່ໃນໂຮງຮຽນ ແຕ່ວ່າ ມີຫຍັງເດ້ຫັ້ນນະເນາະ. ເອົາ ຕາຍ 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 ເອົາ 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 ຫຍັງຫັ້ນນະ ບໍ່ເອີຍ ໄດ້ຫຍັງຫັ້ນນະ? ເດີ ນົກບໍ່? ນົກກະຈິບບໍ່? ຮະ? ນົກກະຈິບບໍ່? ໂອ້ຍ ຮ້ອນແທ້ອັນນີ້ເນາະ. ນ້ອງເພິ່ນໄລ່ພີ່ຊ່າງ ພີ່ນ້ອງເອີຍ ຈະອຶດໆເພິ່ນເຮັດເນາະ. ເອົາ ພີ່ນ້ອງເອີຍ ເປີດພາບເປີດຄລິບມາບັດນີ້ກໍຢູ່ທາງບ້ານເຮືອນຂອງນ້ອງອູ ນ້ອງອີ ນ້ອງອາ ນ້ອງປາ ນ້ອງແປ ນ້ອງແບ້ ພີ່ນ້ອງເດີ ເຂົ້າໄປເລີຍໆເນາະ. ຢູ່ທາງບ້ານນ້ອງໆກຳພ້າຫັ້ນແຫຼະ ພີ່ນ້ອງເອີຍ. ພໍດີເຂົ້າມາຢ້ຽມຢາມທາງນ້ອງໆເພິ່ນກ່ອນ. ຄືມັດວ່າໃສ່ເສື້ອແຂນຍາວ ຮ້ອນ. ເອົາ ອຸ່ນເອົາ. ປ້າ ມາບັດນີ້ເບິ່ງຫ້ອງນ້ຳ. ເປັນຫຍັງ? ຖອດກ່ອນລະ ສົມມືກັນ. ເບິ່ງທາງຫ້ອງນ້ຳຫ້ອງໃນເພິ່ນກະເປັນຮູບເປັນຊົງຮຽບຮ້ອຍເນາະ. ກໍ່ຮຽບຮ້ອຍພີ່ນ້ອງເອີຍ. ອໍ ມຸງຫຼັງຄາຮຽບຮ້ອຍ ຈັກວ່າໃຊ້ໄດ້ບໍ່ຈັກອັນນັ້ນເນາະ. ໂທ້ ບໍ່ໄດ້ເຂົ້າມາປະມານທິດໜຶ່ງພີ່ນ້ອງ ທິດປາຍ ບໍ່ໄດ້ເຂົ້າມາພີ້ເນາະ. ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຫຼືວ່າຢູ່ທາງຕ່າງປະເທດເນາະ ທີ່ເພິ່ນເຂົ້າມາຮັບຊົມ ເພິ່ນເຂົ້າໃຈພາສາລາວພາສາໄທເຮົາ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນ ກໍພົບພໍ້ກັນກັບນ້ອງພັດໄຊອີກແລ້ວເດີພີ່ນ້ອງເດີ. ຢູ່ທີ່ບ້ານນ້ອງໆເພິ່ນ ມື້ນີ້ເຂົ້າມາຢ້ຽມຢາມເບິ່ງກ່ອນ ຄືວ່າໄດ້ເຫັນທາງບຸນທະວີມາບໍ່ວານນີ້ພີ່ນ້ອງເນາະ. ເຫັນທາງນ້ອງເພິ່ນວ່າຢາກມາ ກະຄືວ່າບ່າວໄລມາສົ່ງນ້ອງເພິ່ນບໍ່ ຄວນແນວໃດພີ່ນ້ອງເນາະ. ກໍບຸນທະວີມາຫາພໍ່ຊ່າງເຮັດວຽກເຮັດງານວ່າຊັ້ນ. ຊິຢູ່ໄດ້ຈັກມື້ແຫຼະພີ່ນ້ອງເອີຍເນາະ ຖ້າເບິ່ງນຳກັນ. ແຕ່ວ່າມາມື້ອື່ນມື້ຮືນີ້ຈັກເມືອອີກບໍ່ຈັກ ບໍ່ໄດ້ເດ້ພີ່ນ້ອງເນາະ. ກໍຖ້າເບິ່ງຫັ້ນແຫຼະພີ່ນ້ອງເອີຍ ເພາະວ່າ FC ກໍວ່າຢູ່ວ່າ ໂອ້ຍ ບຸນທະວີເຮັດວຽກກໍບໍ່ມີຄວາມອົດທົນ ເພິ່ນວ່າເນາະ. ກະບໍ່ຕິນ້ອງເພິ່ນແຫຼະພີ່ນ້ອງເນາະ ເພິ່ນກະກຳລັງເປັນໄວລຸ້ນພີ່ນ້ອງເອີຍ. ນ້ອງພັດໄຊກະຕອນນັ້ນແຕ່ກີ້ກະຍັງຮຽນຢູ່ສ່ຳນີ້ ສຳລັບນ້ອງພັດໄຊ 15 14 15 ປີ ນ້ອງພັດໄຊຍັງຮຽນຢູ່ ກຳລັງຂີ້ດື້ວ່າຊັ້ນຊະພີ່ນ້ອງເນາະ. ນີ້ກະເພິ່ນຮູ້ຈັກເຮັດວຽກເຮັດງານກະດີລະພີ່ນ້ອງເນາະ. ແຕ່ວ່າຄະແນນເພິ່ນໄດ້ເມືອເຮືອນແຫຼະ ກະຄື FC ເຫັນເນາະ ມີແຕ່ຢາກໄປຫຼິ້ນນຳບັກຕໍ່ບັກແຕນພີ່ນ້ອງເອີຍເນາະ. ກະຢາກເສຍຕົວນັ້ນແຫຼະພີ່ນ້ອງ ໄປກັບ ຄັນແມ່ນວ່າໄປແລ້ວຮູ້ຈັກມາກໍຍັງວ່າໄຄ ອັນນີ້ໄປ ສອງສາມມື້ຈັ່ງໄດ້ມາເຮືອນ. ຄະແນນວ່າໄປຕອນເຊົ້າ ໄປແຕ່ເຊົ້າໆ 6 ໂມງເຊົ້າ ແລ້ວ 6 ໂມງແລງມານີ້ ໂອເຄ ບໍ່ເປັນຫຍັງ. ເວົ້າງ່າຍໆ ກໍໄປແລ້ວຮູ້ຈັກກັບມາເຮືອນມາຊານຫັ້ນນະ ແປວ່າເນາະ. ນີ້ໄປໂພດ ປະໃຫ້ນ້ອງນອນຢູ່ຜູ້ດຽວ ກະຖາມວ່າສາຍຟ້າຢູ່ໄດ້ບໍ່? ເລື່ອງຢູ່ໄດ້ ເພິ່ນຢູ່ໄດ້ຢູ່ພີ່ນ້ອງ ແຕ່ກໍເປັນຫ່ວງຫັ້ນແຫຼະເນາະ ເປັນຫ່ວງນ້ອງເພິ່ນ. ນີ້ກໍມາເຮັດວຽກແລ້ວ ເງິນເບິດວ່າຊັ້ນເນາະ ເພາະວ່າເມື່ອວານນີ້ກໍວ່າ ເພິ່ນເວົ້າໃຫ້ຟັງວ່າຖືກເຂົາກິນຫົວພີ່ນ້ອງເນາະ ໄປແລກເງິນ ໄປແລກເງິນແລ້ວເຂົາອັນກິນຫົວເພິ່ນ ພີ່ນ້ອງເອີຍ. ເອົາອັນນັ້ນ ວ່າ ເດັກນ້ອຍພີ່ນ້ອງ ບໍ່ຮູ້ເງິນຮູ້ຄຳກະ ໂອ້ຍ ພີ່ນ້ອງເນາະ. ໄປ ເອົາຂອງກິນມາຝາກເພິ່ນ ມື້ຝາກນ້ອງເພິ່ນ. ໃສ ຢູ່ທາງໃດເດ້ເນາະ? ມາ ມາ ມາກັບສາວເບວຄືເກົ່າເນາະ ພີ່ນ້ອງເນາະ. ສະບາຍດີ. ໂດຍ FC ວ່າຢູ່ ໂອ້ຍ ພາອັນນ້ອງສາວໄປອັນຕາກແດດຕາກນາຍແທ້ ວ່າດຳເບິດແຫຼະນ້ອງເອີຍວ່າ. ເຮັດໄດ້ຊະພີ່ນ້ອງເນາະ ຫາເງິນຫາຄຳພີ່ນ້ອງເອີຍ ອົດທົນໄປນຳກັນນີ້ແຫຼະເນາະ ເປັນແນວໃດກະ ມີຫຍັງກະກິນນຳກັນ ມີເກືອກິນເກືອ ມີພິກກະກິນພິກ ພີ່ນ້ອງເອີຍ. ຍາມຫາໝວກຫາຫຍັງໃສ່ນີ້ແຫຼະພີ່ນ້ອງເອີຍເນາະ. ມາເບິ່ງໄປ ສູ້ໄປນຳກັນ. ໂອ້ຍ ເຈັບຫົວພີ່ນ້ອງເອີຍ. ໂອ້ຍ ມື້ເຊົ້ານີ້ກໍໄປຫານ້ອງນ້ອຍ ເຈັບຫົວ. ຂອງຝາກຈາກຝັ່ງໄທເດ້ນີ້ພີ່ນ້ອງເນາະ ຊີ້ເປັນຊີ້ຕາຍ. ໃຊ່ ຫຍັງອັນນີ້? ໂອ້ ກິຈະ ໂອ້ຍ ມັນບໍ່ ໂທ້ ໃສ່ໝາໂຕເດ ມັນແອງແລ້ວ ມັນແອງແລ້ວ ມັນແອງນີ້ຄືຫຍັງ? ມັນແອງນີ້ ມັນຕາຍ ຕາຍແລ້ວ ມັນແອງ. ໝາໂຕຕາຍແລ້ວ. ໂດຍ. ອ້າວ ຕາຍເບິດເລີຍ. ໂດຍ. ໂດຍ. ຈັກໂຕ? ສອງໂຕ. ສອງໂຕຕາຍເບິດເລີຍ. ຕາຍບໍ່ມີບໍ່ດີ. ບໍ່ຍັງຊ້ຳ. ບໍ່ຍັງ. ອ້າວ ຄືຕາຍໄວແທ້? ໂຕບໍ່ເກືອມັນບໍ່? ຮະ? ມັນບໍ່ຢາກ. ເບິ່ງແດ່ໜ້າຜາກຄົນຂີ້ດື້ນີ້. ເລືອດໜູ. ຮະ? ເລືອດໜູ. ເລືອດໜູ. ໂດຍ. ເອົ້າ ເລືອດໜູຄືໄປຕິດໃສ່ໜ້າຜາກຊະ? ຍາດດຽວເຊົ້ານີ້ເດ້ ໜູນາ ພໍດຽວໄປເອົາມາແລ້ວກໍຍາດດຽວ. ສະບາຍດີປ້າລຸງແດ່. ສະບາຍດີ. ໂດຍ ສະບາຍດີເດີ. ມາພີ້ແລ້ວເນາະ. ໂດຍ. ໃສນອນໃສອັນນີ້ຮະ? ນອນນີ້ບໍ່ໂຕກະ? ບໍ່. ມາຫຼິ້ນຊື່ ໂດຍ. ມາສາກໂທລະສັບບໍ່? ບໍ່ ສາກໂທລະສັບຢູ່ບ້ານ. ມາສາກຢູ່ບ້ານພຸ້ນ. ເອົາ ໂທ້ ພໍກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ຄຽດ. ໃຊ່ນີ້ເຂີນກັນບໍ່? ເຮ ໃຊ່ແລ່ນຫຍັງກິນນີ້ຫະ? ບໍ່ ໃຫ້ເພິ່ນເບິ່ງດູ. ໄລ່ນົກ. ໄລ່ນົກ. ໂດຍ. ອ້າວ ໃສ່ນົກ ບໍ່ຈີ້ໃສ່ກໍໄດ້ ບໍ່ຈີ້ໃສ່ກໍໄດ້ ມັນສີເຫຼືອງ ມັນສີແດງ ເບິ່ງໄກໆກໍໄດ້ ເປັນຫຍັງ. ປ່ອຍເບິ່ງດູ. ຄືຊ່ອງບ່າວຈັນນະ ໄກ່ຖືກຂັງຊື່ກໍຍັງຄລິບແດງ ພີ່ນ້ອງ ມັນສີແບນ ບໍ່ໃຫ້ລົງຄລິບ ພີ່ນ້ອງ ບໍ່ຈີ້ໃສ່ປານໃດ. ນົກຫຍັງຫັ້ນນະ? ນົກເຂົາ. ນົກເຂົາ ອັນນີ້ບໍ່ນົກເຂົາຫະ? ໂດຍ. ນົກເຂົາຄືເອົາມາຊະ? ບໍ່ ເຈົ້າເພິ່ນໄລ່ ໄລ່ເອົາ ໄລ່ເອົາ. ລອງໝາກກະດໍອອກເດີ ເກັບໄວ້ດີໆ ຫຸບໄວ້. ເອີຍ ກິນເຂົ້າກັບຫຍັງມື້ນີ້? ບອກເພິ່ນແກງຂຽດ. ເຂົ້າກັບແກງຂຽດ. ໄດ້ຂຽດມາແຕ່ໃສ? ໄປຫາຂຸດ. ໄປຫາຂຸດ. ໂດຍ. ເອົາແລ້ວລົງຫານຳມື້ນີ້ເດ້ກັບຫຼານ ໄດ້ຄາບໜຶ່ງ. ອໍ. ດຽວລົງຫານຳມື້ນີ້ນະ. ໄປ ເນາະ ອ້າຍນ້ອງນ້ອຍກໍໄປຫາກໍຈົນໄດ້ຂາຍບໍ່ ໄດ້ແສນໜຶ່ງ. ໂດຍ ທີ່ເພິ່ນໄປການກາງຄືນ. ທີ່ເພິ່ນໄປດຽວໄປການ. ໄປໃສເຮີ້ຍ? ອ້າຍຫາ ເປັນຈັ່ງໃດເຮືອນຊານ? ຮຽບຮ້ອຍບໍ່? ຮຽບຮ້ອຍແລ້ວ. ຂົນດິນເຂົ້າ ຈຸເຈົ້າຂົນເອງເລີຍບໍ່ນະ? ຮະ? ຈ້າງ. ຈ້າງ. ໂດຍ. ໂອ້ ເພິ່ນຈ້າງໃຫ້. ໂອ້ ບ່າວແກ້ວຈ້າງໃຫ້. ໂດຍ. ຈ້າງແບບໃດ ອັນ ຂົນເອົາໃນນີ້? ເອີ ຢ່າໃຊ້ ລົດໄຖມາແກ່ໃຫ້. ເອີ ຂຸດນັ້ນເດ້. ຂຸດເອົາໃນຫັ້ນຫັ້ນ ແລ້ວລົດໄຖມາແກ່ໃສ່ໃຫ້. ໂດຍ. ເອີ ຂຸດເອງ ລ້ານສອງ. ເບິດລ້ານສອງ. ໂດຍ. ເຕັມຮຽບຮ້ອຍ. ເຕັມ ສວດຈູລູ. ໂດຍ. ຂອງຫຍັງສາມຫ້ອງ. ແມ່ຂຸດເອງ. ຢ້ານວ່າຊື້ເປັນລົດມາ ບໍ່ແມ່ນເນາະ? ບໍ່ ເຂົາຂຸດໃຫ້. ເອີ ຈ້າງຄົນໃນບ້ານນີ້ບໍ່? ໂດຍ. ຈ້າງລູກຫຼານໃນເຮືອນ ໄປບອກຊຸມເພິ່ນມາເຮັດໃຫ້ ພໍ່ນ້ອງປູດ. ເອີ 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 ໃຫ້ ໂດຍ ໂດຍ. ລົດສອງຄັນ. ລົດສອງຄັນ. ໂດຍ. ເພິ່ນມາເຮັດໃຫ້. ເອີ ກະອີ່ຕົນຢູ່ພີ່ນ້ອງເນາະ ກະອີ່ຕົນນ້ອງໆເພິ່ນຢູ່ ເພາະວ່າມີແຕ່ເດັກນ້ອຍ ຂົນກະໄດ້ ໄດ້ສ່ຳນັ້ນກະຖືວ່າເກັ່ງແລ້ວເນາະ. ໂດຍ. ຄັນວ່າເຮົາຖືກເລກ ເຮົາກະວ່າຢາກຊື້ເຂົາມາໃຫ້ຢູ່ ຊື້ມາຖອກໃສ່ ໃຫ້ລົດເພິ່ນດັນກະໃຫ້ພຸ້ນແຫຼະພີ່ນ້ອງ ໃນໃຈກະ ແຕ່ເຮັດໄດ້ເຮົາກະບໍ່ມີ ເຮົາກະຢາກຊ່ອຍ ແຕ່ກະຄືເວົ້າເພິ່ນເນາະ ພໍດີເຕັມຈຸລູເນາະ. ໂດຍ. ຫ້ອງນ້ຳຫ້ອງໃນເປັນຈັ່ງໃດ ແລ້ວເບິດແລ້ວບໍ່? ເພິ່ນນະກະໄປນັ້ນເດ້ ໂບກທາງໃນແລ້ວແລ້ວ. ໂບກ. ໂດຍ. ໂອ້ ໂບກພ້ອມບໍ່? ໂດຍ ເພິ່ນອັນນະໃຫ້ແລ້ວເດ້ ແລ້ວແລ້ວ. ຍັງພໍອີ່ຕູ ເພິ່ນຍັງໄວ້ນະ. ຍັງພໍອີ່ຕູ. ໂດຍ. ເຂົາ ໂບກຂ້າງນອກອີກບໍ່ ເພິ່ນຖາມວ່າ. ຈັກ. ໃຊ້ລຸງມາພີ້ດູຊ່າງ ຊ່າງບຸນທະວີມາພີ້ໄວ້. ໝໍນີ້ ຕາຍ ມາພີ້ໄວ້ ໂຕໄວ້ ລົງມາພີ້ ລົງມາພີ້ໂຕນະ ເຊກັບໝໍນະເດ້ ໝໍຍິ້ມເກັ່ງໆຫາ ໝໍຫຍັງເກາະ? ໝໍອູ. ເອີ ອູ. ໄປແລ້ວ. ອູໄປໃສແຫຼະ? ອ້າວ ບໍ່ພາມັນເອົາໄປ ແຄ່ເອີ້ນດູ ອູ ບໍ່ພາໄປລູກ. ໄປໃສຫາມ? ພາໄປຈັກໜ່ອຍ. ເຈົ້າຊິໄປໃສ? ໄປນາງງົວ ເດ້ນາງອີຈັກໜ່ອຍ. ເອົາງົວກິນນ້ຳ. ໂດຍ. ເອີ ໄປໜ່ອຍ ໄປ. ໂອ້ໂຫ ຈັກຄວາມແທ້ ເອົາງົວກິນນ້ຳນີ້. ໄປພີ້ກ່ອນມາ ພາໄປເບິ່ງດູປະ ເປັນຈັ່ງໃດເຮືອນຊານປະ. ໃສພໍ່ຊ່າງ? ນອນເລີຍເດ້. ຫຼັບບໍ່? ບໍ່ຮູ້ ຢ່າລະເບິ່ງໂທລະສັບ. ນອນເບິ່ງໂທລະສັບຈັກເນາະ. ຊ່າງ ຊ່າງ ນອນຫຼັບແລ້ວ ຢ່າແລ້ວດອກ. ໄປເອົາ ໂອ້ຍ ຫຶນເດ້. ລາວບໍ່ໄດ້ຫຼັບໃດ ມັນກໍຫຶນຫຍັງເນາະ. ລາວບໍ່ໄດ້ຫຼັບ ແຕ່ພໍດີອັນນັ້ນພີ່ນ້ອງເອີຍ. ອ້າຍ ຝົນຊິຕົກແລ້ວ ເບິ່ງຊົງນີ້ເນາະ. ຕາຍ ຕາຍແບບນີ້ ລົງມາບາດນີ້ນີ້ ໂອ້ໂທ້ ຮຽບຮ້ອຍເດ້ນີ້. ໂດຍ ສະບາຍດີ. ບ່າຍໂມງແລ້ວເດ້. ໂດຍ ໂດຍ ບໍ່ເຮັດວຽກເຮັດງານບໍ່? ສົມປູນເດ້. ຮະ? ເດ້ ແລ້ວ ແລ້ວມີປັ່ນ. ເອີ ຈັກໜ່ອຍ ມັງປັ່ນເລີຍ. ພັກຜ່ອນບໍ່? ແມ່ນໆ ເຂົ້າພັກຜ່ອນ. ເອີ ປະຕູກໍຕຽມໃສ່ແລ້ວຕິ? ແມ່ນ. ຕຽມນັ້ນແລ້ວພີ່ນ້ອງເອີຍ. ຢ້ານແຕ່ຝົນລົມຫັ້ນແຫຼະ. ຢ້ານແຕ່ຝົນມາເລີຍ. ມາບາດດຽວນີ້ບໍ່ແຮງນີ້ເນາະ. ໂອ້ ລົມ. ຄຶ້ມແຮງອີ່ຫຼີມື້ນີ້ພີ່ນ້ອງເອີຍ. ໃສນອນໃສສະມື້ຄືນນີ້? ນອນ ເມືອບ້ານ ເມືອໄປກວດວຽກ ເຂົາຊິມາຖອກຫີນ ເຂົາມາໃຫ້ຫີນຊາຍ. ຊ່າງລາວເມືອເບິ່ງຫີນເຮືອນລາວ. ຂຸດ ເອົາລົດຈົກເອົາຂຸມຫ້ອງນ້ຳເຂົາໄປໃສ່. ເຈົ້າຫາ? ແມ່ນ. ເຮັດຫ້ອງນ້ຳຢູ່ເຮືອນເຈົ້າຫາ? ແມ່ນ. ເອີ ມື້ຄືນນີ້ມາເບິ່ງພຸ້ນ. ແມ່ນ. ເບິ່ງວຽກເບິ່ງງານຢູ່ເຮືອນ. ແມ່ນ. ເອີ ນອນຢູ່ນີ້ມື້ຄືນ. ແມ່ສຸກກໍຢູ່ເຮືອນບໍ່ມື້ຄືນ? ຢູ່ຄູ່ມື້. ບຸນທະວີ ປ້າໃຫ້ບຸນທະວີນອນຢູ່ນີ້ບໍ່ຄືນນີ້? ເຮົາບໍ່ຢາກເມືອນຳລາວ. ເອີ ເຮົາບໍ່ໄດ້ຢາກເມືອ. ນອນໃສແຫຼະ? ນອນພຸ້ນ. ເຮືອນເພື່ອນຈິກ. ໂດຍ. ເອີ ເອີ ໄປນອນສອງຄົນຕິ? ຫຶ. ສາມ. ຈັກຄົນ? ສາມ. ສາມໃຜ? ເອື້ອຍ. ເອື້ອຍລາວນຳ. ໂດຍ. ພໍ່ແມ່ລາວໄປຊ່ວຍສາຍໆນີ້? ລາວໄປເຮືອນບຸນ ເອີຍ ເຮືອນພີ ເອີຍ ເຮືອນດີ. ເອີ ພໍ່ແມ່ໄປເຮືອນດີ. ໂດຍ. ຈະມາກະສົມສະການອີກແລ້ວ. ບ່າຍໂມງຈັ່ງໜ້ອຍເລີຍ. ຫຼືວ່າມາມື້ນັ້ນ ບ່າວໄລກັບໃຜ? ກັບເຈົ້າບໍ່? ໂດຍ. ແມ່ນ. ສັດຈົວ ລູກຊາຍເຈົ້າເມືອຫັ້ນແລ້ວ. ສັດຈົວເລີຍ. ຫາກະຈົບຄລິບຫວ່າງກີ້ນີ້ແຫຼະ ຂ້ອຍເບິ່ງຄລິບ ຂ້ອຍກໍຫົວ. ເກັບແລ້ວປູນຕົວນັ້ນແລ້ວອອກມາກ່ອຍ. ເອົາ ໄວ້ຊວນກິນເດີ ຂອງກິນເດີ. ໂດຍ ຂອບໃຈເດີ. ເອົາ ມືຂ້ອຍຄືດຳປະ? ເງິນບາຍຖ່ານບໍ່? ຈັບບໍ່ ລົດກີ້ນີ້ໄປຈັກ ມີຖ່ານເດ້ ຊື່ ແມ່ນບໍ່? ເອີ ເວົ້າກັນວ່າ ຕາຍເນາະຜູ້ ເພາະມືເຮົາແຮງດຳ ມັນໃສ່ດີ ຍັງຕີໜ້າບໍ່ຊ່າງຄັບ ບໍ່ ຈະຍັງຕີໜ້າບໍ່ຊ່າງ. ໂອ້ຍ ນີ້ ອະໄລ ເອີ ບໍ່ໄດ້ບອກກັນເນາະ ນີ້ ບໍ່ ວ່າຢູ່ມັນຄືຊ້າໆ ໂອ້ຍ ຈັກທາງກິນໜ້າເຈົ້ານີ້ນະ. ເອົາ ໄປຊະ ມາພີ້ຕິ ມາຢູ່ ເຮັດຈັກໜ້ອຍກ່ອນແປັບໜຶ່ງ ມາອັນເຮັດວຽກຄືເກົ່າບໍ່? ວ່າແລ້ວນະ ຍັງຈາກມາເຮັດວຽກຄືເງິນເບິດ ເງິນເບິດ ຄັນເງິນບໍ່ເບິດນີ້ບໍ່ຢາກມາຊ້ຳເນາະ ຢາກມາຢູ່ ແມ່ນດອກ ໄອ້ປີຕອນນັ້ນບອກວ່າເຮັດອັນກໍ່ແລ້ວໆກ່ອນແລ້ວໃຫ້ມາ. ບໍ່ເຫັນນະ ເຫັນແຕ່ມື້ຕະບິດເຈົ້າກໍ່ ເຈົ້າເຮືອນນະ ບໍ່ນັ້ນລະບໍ່ຮັບຫາຍ. ແລ້ວນີ້ແຫຼະກັບ ຊິໄປໃສຢູ່ ສ້າງໄປທາງໃດຕໍ່ຊະບັດນີ້? ເມືອເຮືອນແຫຼະ ຊິກັບເຮືອນບໍ່ບັດນີ້? ແມ່ນ ເຂົ້າຫ້ອງນ້ຳເຮືອນກັບຂຶ້ນໂຄງໄວ້. ບຸນທະວີກໍຊິເມືອນຳບໍ່? ເມືອຫັ້ນແຫຼະ ມັນກໍບໍ່ຮອດແລ້ວ ວັນທີ 24 25 ມື້. ແບບໃດເກາະ? ແບບໃດ 24 25 ມື້? ເອົ້າ ເຮົາບອກກັບບໍ່ໄດ້ຍັງວ່າວານນີ້. ເຮົາບອກຍັງວ່າບໍ່ໄດ້ວ່າ ເຮົາລືມເລີຍ. ໄດ້ 24 25 ມື້. ໂອ້ ໄດ້ 24 25 ມື້ ແລ້ວແລ້ວວຽກ. ຊິມາອັນຢູ່ກັບພໍ່ຊ່າງ ເຮັດວຽກກັບພໍ່ຊ່າງຈັກວັນທີ 24 25 ຊິກັບບໍ່? ໂດຍ. ໂອ້ 24 25 ມື້ນີ້ຫາກັບວັນທີຫຍັງມື້ນີ້? ທີ 5. ໂອ້ ຍັງ 20 ມື້ ຢູ່ໃຫ້ໄດ້ເດີ. ໂດຍ. ອັນຜິດສັນຍາລະວັງ ບໍ່ໄດ້ເງິນຫັ້ນຕິ. ຜິດສັນຍາແລ້ວບໍ່ໄດ້ເງິນ. ແມ່ນ. ແລ້ວຖ່ານເປື້ອນເດ້. ບໍ່ດຳເບິດເລີຍພຸ້ນ. ສົ່ງແຮງດຳຢູ່ແລ້ວພີ່ນ້ອງເອີຍ. ເອົາສ້າງຍັງສັກເລີຍ. ເຮົາສັກແລ້ວຕົວໜຶ່ງ. ເອົາ ແລະຢູ່ເຮັດນຳເພິ່ນ ຄັນຢູ່ໄດ້ ຢູ່ບໍ່ໄດ້ກໍ ໂອ້ຍ ຄືເກົ່າແລ້ວເນາະ ບໍ່ຄຸ້ມດອກເນາະ. ບໍ່ມາກໍມາ ບໍ່ຢາກເມືອກໍເມືອ ແລ້ວແຕ່ຈິດໃຈແລ້ວເນາະ. ເອົາໃຈເພິ່ນ. ເອີ ກະວ່າອີກຈັກມື້ຊະນີ້? ມື້ນີ້ກໍມື້ອື່ນກໍຈົບແລ້ວ. ອີກປະມານ 2 ມື້ນີ້ຊິປິດຈັອບເນາະ. ແມ່ນ. ເອີ ໂອເຄ ໂອເຄ ໄປຊະ ບຸນທະວີມາພີ້ມາ ບຸນທະວີມາກໍໄດ້ ຢ້ານພໍ່ຊ່າງເພິ່ນພັກຜ່ອນ. ເອີ ຖືວ່າ ມາ ນ້ອງໃສ່ອູ ມາພີ້ມາ. ໂອ້ ຖືວ່າອັນ ເພິ່ນອັນນັ້ນຮຽບຮ້ອຍພີ່ນ້ອງເນາະ ອັນຂົນດິນເຂົ້າເຕັມຮຽບຮ້ອຍ. ເຮົາວ່ານະ ຈັບມັນຄືຊ້າໆ. ເຈົ້າກໍດຳບໍ່? ດຳ. ເຮົາແຮງດຳກວ່າເຈົ້າອີກແຫຼະ. ໃຜຊິເຈົ້າຈັບບໍ່ຫຼາຍ. ໂອ້ ຖືວ່າສວດຈຸລູເນາະ. ເອີ ເພິ່ນຍັງບໍ່ໄດ້ມາແຈ້ງງົບເຮັດຕໍ່ບໍ່ນີ້ຕູ້? ຍັງບໍ່? ຍັງ. ຢ້ານວ່າເລື່ອງເຮືອນເລື່ອງຊານ ຢ້ານວ່າເພິ່ນມີງົບມາສານຕໍ່ນັ້ນນີ້. ຍັງບໍ່ມີເນາະ. ຝົນຕົກໃສ່ບໍ່ ມີນ້ຳພົດ. ຫົດໄປຕຳດິນ. ຫົດເອົາບໍ່ນີ້ຫະ? ໂດຍ. ເອີ ຄຸຍແລ້ວກໍບໍ່ຫົດ. ຫົດມື້ລະເລັກລະໜ້ອຍແຫຼະເນາະ. ໂດຍ. ຈັກມື້ແຫຼະເຕັມນີ້? ສາມມື້. ເອົາເຂົ້າແຕ່ສາມມື້ແລ້ວເນາະ. ໜາເປັນຫຍັງ? ໂອ້ ຄັກເລີຍ ສວດຈຸລູ. ຝົນຕົກໃສ່ຈັກອັນນະພຸ້ນແລ້ວເນາະ. ໂດຍ. ຄັນວ່າມີງົບຄຸນນະພາບກໍເຮັດໄດ້ຢູ່ພີ່ນ້ອງ ເພາະວ່າເຮົາຕັ້ງເສົາເລີຍເດ້. ແນວວ່າເພິ່ນຢາກອັນນັ້ນດີກໍເອົານ້ຳມາຫົດອັນນີ້. ຝົນຕົກໃສ່ຈັກສີ່ຫ້າເທື່ອນີ້ກໍຢາກແໜ້ນແລ້ວນີ້. ຫົດນ້ຳ. ແມ່ນ ມັນຄືເຮືອນນ້ອງນ້ອຍພຸ້ນ ເຮົາອັນດັນຂຶ້ນໃໝ່ເດ້ພີ່ນ້ອງ ມັນເລີຍ ມັນບໍ່ຄືອັນນີ້ໄດ໋. ອັນນີ້ເຮົາຕັ້ງເສົາແລ້ວຮຽບຮ້ອຍ ເຮົາຄຸມດິນຂຶ້ນພີ່ນ້ອງ. ນະ ເຮົາຢຽບມັນກໍແໜ້ນເລີຍ. ແມ່ນ ຕົວນັ້ນເຮົາຍັງບໍ່ໄດ້ ເສົາກໍຍັງບໍ່ໄດ້ຕັ້ງ. ຄືເຮືອນເຮົາຕອນນັ້ນ ມັນຊິຫຼຸບພີ່ນ້ອງ ຕົວນັ້ນເນາະ. ຢຽບແລ້ວກໍແໜ້ນເລີຍ ໂດນຝົນຢຽບ. ໂອ້ ຄັກໆໆໆ ດີໃຈນຳເນາະ. ແຕ່ວ່າຍັງຂາດເຮືອນນ້ອງໆກຳພ້າ ຕອນນີ້ຍັງຂາດງົບພວກກໍ່ພີ່ນ້ອງເນາະ ພວກໂຄງຫຼັງຄາ. ຫຼັງຄານີ້ກໍລາວວ່າ ຖ້າຫາກວ່າມີງົບຊື້ພວກອະນຸຊິງນີ້ກໍ ໄມ້ນີ້ເຈົ້າຊິເອົາໄມ້ຢູ່ເຈົ້າເອງບໍ່? ກ່ອນແນວໃດກໍເວົ້າຕອນນັ້ນນະ. ຍັງບໍ່ຍິນຂ່າວເພິ່ນເວົ້າ ມັນວ່າຈ້າງຍາກ. ຮະ? ຈ້າງຍາກແລ້ວເພິ່ນເອົາແພງ. ໃຜເອົາແພງ? ເພິ່ນຜູ້ປາດໄມ້ຫັ້ນແຫຼະ ເຂົາວ່າແມັດໜຶ່ງ 15. ບ່າວລີ ຊູມເຂົານຳກໍໄດ້ ວ່າ ເອີ ເອົາໄປຢູ່ກັນໄໝລູກ ເພິ່ນວ່າແພງ. ວ່າຊິຊື້ໄມ້ເອົາວ່າ. ເອົາ ຄະແນນວ່າມີງົບແລ້ວຊິຊື້ເອົາແບບໂຕເພິ່ນຜ່າແລ້ວເລີຍບໍ່? ໂດຍ. ຊື້ເອົາຢູ່ຮ້ານໂລດບໍ່? ໂດຍ. ເອີ ເພາະວ່ານ້ອງບັດໄຊໄດ້ຍິນທາງແມ່ຕູ້ເພິ່ນວ່າ ທີແລກຫາເພິ່ນວ່າ ຄະແນນວ່າມີນັ້ນແຫຼະ ມີຄົນຜ່າແລ້ວເພິ່ນຢາກເອົາໄມ້ຕົວເອງນີ້ເນາະ ໂດຍ ມັນຈະປະຢັດງົບ ລາວວ່າທີແລກນະ. ເພາະວ່າໄມ້ລາວນີ້ກໍຫຼາຍຢູ່ພີ່ນ້ອງເນາະ ໄມ້ລາວນີ້ກໍ ຫັ້ນແຫຼະ ເຕັມຢູ່ພີ່ນ້ອງເອີຍ ກໍພໍມີວ່າຊັ້ນຊະເນາະ ກໍຊິໄດ້ຢູ່ດອກ ເຮືອນດຳຫຼັງຊື່ໆ. ຄະແນນວ່າມີຄົນຜ່າໃຫ້ພີ່ນ້ອງ ແຕ່ວ່າມັນບໍ່ມີຄົນຜ່າ ຈ້າງພຸ້ນແມັດລະ 15,000. ໂດຍ. ເອົາຊະ ລົງໄປ ດຽວມີຜູ້ຫຼັກຜູ້ໃຫຍ່ຢາກຊ່ອຍເຫຼືອ ຢາກສົມທົບ ພີ່ນ້ອງເນາະ. ເຮືອນນ້ອງໆເພິ່ນນີ້ຍັງບໍ່ມີງົບກໍ່ ພວກບານປະຕູ ອິນບລັອກ ແຮ່ຊາຍ ແລ້ວກະປູນ ຄົບຊຸດຫັ້ນແຫຼະ ພີ່ນ້ອງເນາະ. ພວກອຸປະກອນວ່າຊັ້ນຊະ ເພາະຕອນນີ້ທາງອ້າຍລີກໍຍັງບໍ່ໄດ້ມາແຈ້ງຫຍັງຕື່ມເນາະ ເລື່ອງເຮືອນເນາະ. ໂດຍ ເອົາເບິ່ງໄປ ບາງເທື່ອມີຜູ້ຫຼັກຜູ້ໃຫຍ່ FC ນ້ອງພັດໄຊ ຢາກຊ່ອຍເພິ່ນ ພີ່ນ້ອງກໍຍິນດີເນາະ ຕິດຕໍ່ມາໄດ້ ພີ່ນ້ອງເອີຍ. ຈັກໜ້ອຍໃຫ້ໄດ້ກໍ່ ອັນເທພື້ນກໍໄຄເນາະ. ໂດຍ ຕິດບານປະຕູ. ໂດຍ ບໍ່ໄດ້ສາບທາສີກໍຢ່າມັນນາເນາະ. ໂອ້ຍ ບໍ່ໄດ້ກໍຢູ່ລູກເອີຍ ພໍໄດ້ອັນເຂົ້າຢູ່ໄດ້ນອນໄດ້ເນາະ. ໂດຍ ນັ້ນແຫຼະ ວ່າບໍ່ໄດ້ ຫາດເຮືອນບຸນທະວີຕະກີ້ຍັງວ່າຊິເຮັດສອງຫ້ອງຊື່ເນາະ. ໂດຍ ບັດແລ້ວໄດ້ຕິດຮອດກະໂລເຮືອນບຸນທະວີກໍ ໂດຍ ຄ່ອຍເປັນຄ່ອຍໄປ ຢ່າດື້ ຄ່ອຍເປັນຄ່ອຍໄປ ມັນໜັກມີດອກ. ຮ້ອນຊາຍບໍ່ບັດນີ້? ໂອ້ ຊາຍມີສຸກ ຈັກນາທີແຫຼະ? ຮ້ອນໃໝ່ອີກ ມີຫີນ 2 ນາທີ. ປາໄປເບິ່ງທາງຫ້ອງນ້ຳກ່ອນຊະບັດນີ້ເນາະ ຖືວ່າເຮືອນຊານຮຽບຮ້ອຍພີ່ນ້ອງເອີຍ. ໄປ ອຶບ ໂອ້ ຮູ້ສຶກເຈັບຫົວອີ່ຫຼີວ່າມື້ນີ້ ຍັງວິນໆມາ. ເບິ່ງເກີບກ່ອນພີ່ນ້ອງເອີຍ ໄປຊື້ໃໝ່ມື້ໃດກໍບໍ່ໄດ້ຊື້. ຕາມັນຍັງ ອໍໂທ້ ຖືວ່າ ອັນໄດ້ຂ້າງໜຶ່ງ ຍັງຂ້າງ ກໍ່ນີ້ແລ້ວຮຽບຮ້ອຍພີ່ນ້ອງເນາະ. ກໍ່ເທພື້ນຮຽບຮ້ອຍ ຕິດຫົວສ້ວມຮຽບຮ້ອຍ. ໂອ້ ຕົວສາບທາງໃນນີ້ແຫຼະເນາະ. ທຳຮ້ອນຊາຍບໍ່? ເອີ ຮ້ອນຊາຍສະເລາະ ໃຫ້ມັນໄດ້ເຕັມລອກແດ່ເດີ. ກວ້າງກວ່າຂອງນ້ອງນ້ອຍບໍ່ ຄືວ່າສ່ຳກັນນີ້? ສ່ຳກັນ ສ່ຳກັນບໍ່? ເດ້ ເອົາອັນໃສ່ແລ້ວ ໂອເຄ ຄູນ 2 ແມັດ 50 ສ່ຳກັນ. ເຈົ້າ ຄິດວ່າອັນກວ້າງຂອງນ້ອງນ້ອຍບໍ່ແມ່ນເນາະ? ເອີ ສ່ຳກັນ. ເອົາມາ ຖືວ່າເພິ່ນເລີ່ມສາບມື້ນີ້ພີ່ນ້ອງເອີຍ. ປິ່ນປະຕູເຂົ້າໃນຄືກັນບໍ່ນີ້? ແມ່ນ. ເອີ ຢູ່ທາງນອກບໍ່ໄດ້ ຢ້ານມັນບໍ່ແຂງແຮງ ຢ້ານມັນຊິເພອີກ. ໂຄມສາຍຟ້າເນາະ. ແມ່ນ. ຖືວ່າມື້ນີ້ຄືຊິແລ້ວຢູ່ດອກພາຍໃນ ເບິ່ງຊົມເນາະ. ແມ່ນ. ເຮົາຊິປິດພາຍໃນມື້ນີ້ ມື້ອື່ນປິດຈັອບ ມື້ຮືເມືອບ້ານ. ເອີ ແລ້ວມື້ອື່ນກໍມື້ອື່ນແລ້ວຕິ. ຢູ່ນີ້ດົນເຕີບໄປເດ້ນີ້ເນາະ. ເອີ ຈະດົນເຕີບ ເກືອບ 3 ທິດ ເກືອບເດືອນພຸ້ນບໍ່ຈັກ. ແມ່ນ. ເປັນເດືອນພຸ້ນແຫຼະພີ່ນ້ອງເອີຍ ຄິດວ່າຊິໄວ ຄິດວ່າຊິອັນນັ້ນນະພີ່ນ້ອງເອີຍ ເພາະວ່າລາວກັບຜູ້ດຽວບໍ່. ນີ້ກໍມີຄົນມາຊ່ອຍບໍ່ຈັກນີ້. ແມ່ນ. ເອີ ບ່າວບຸນທະວີກໍຫາກັນມາວານນີ້ເນາະ. ແມ່ນ ພໍ່ນ້ອງນ້ອຍເດ້ ພໍ່ນ້ອງໝູນ້ອງໝີ. ອໍ ບໍ່ສະບາຍບໍ່? ຄືສຽງປ່ຽນ. ໃຜ? ເຈົ້ານະ. ຈັກວ່າມັນຄືວ່າແລ້ວອາກາດ. ຈະເປັນຫວັດບໍ່? ເອີ ມື້ນັ້ນເຫັນບ່າວໄລເວົ້າຢູ່ວ່າ ມື້ເຈົ້າຂຶ້ນເຊໂປນນະເດ້. ໂດຍ. ພໍ່ຊ່າງໂທຫາວ່າ. ແມ່ນ. ເຮືອນເພິ່ນຢູ່ບ້ານ ຢູ່ເຊໂປນເລີຍເຈົ້າຫັ້ນເນາະ. ເອີ ຊຸມເຮົາຂຶ້ນໄປກາຍພຸ້ນອີກໄດ໋ ບ່ອນຊຸມເຮົາຢູ່ເຮົາ. ຄົນມ່ວງແຫຼະຢູ່. ເອີ ຊຸມເຮົາຮອດພຸ້ນ ບ້ານດົງພຸ້ນ. ຢູ່ແຖວໃກ້ໆຫັ້ນຫວາ. ຊຸມເຮົາຢູ່ບ້ານດົງພຸ້ນເນາະ. ແລ້ວກໍເຮົາເບິ່ງແຊວໆແຫຼະ. ເບິ່ງພໍ່ຊ່າງ ເບິ່ງພໍ່ຊ່າງເຮັດຫຍັງ? ເອີ ເບິ່ງຄົນຫຼໍ່. ໂທລະສັບເຂົາອະ. ເອີ ມີ FC ອີກເຈົ້າກະ. ແມ່ນ. ໂອ້ ບໍ່ທຳມະດາເດ້ນີ້ເນາະ. ຍັງມີຫຼາຍຢູ່ ເຂົ້າໄປ. ມາເຫັນເຂົາຊື້ໄຂ່ມົດແດງມື້ນະ ຊື້ໄຂ່ກິນມາ. ເອົ້າ ເຈົ້າແມ່ນບໍ່ວ່າ ຂໍໂທດເດີ ເຈົ້າແມ່ນບໍ່ ອັນຊ່າງມາເຮັດເຮືອນບຸນທະວີບໍ່? ເອີ ຕິດຕາມຢູ່ ໄປເບິ່ງຊ່ອງຢູ່ໃສ ໄປເຫັນຊ່ອງບ່າວວັດໄຊວ່າ ບ່າວລີບໍ່ເຫັນດຸປານໃດວ່າ. ອ້າວ ໃຜວ່າ ເຫັນຊ່ອງເຮົາ. ເອີ ເອົາເລີຍ ປົກກະຕິເຫັນແຕ່ຊ່ອງບ່າວລີແລ້ວເນາະ ຊ່ອງໃຫຍ່. ຊ່ອງບ່າວລີບໍ່ເຫັນດຸປານໃດ. ຮູ້ຈັກຮອດບ່າວວັດໄຊອີກ. ເອີ ໂອ້ ຕອນຊິແລ້ວນີ້ບໍ່ຈັກແລ້ວຂ້ອຍວ່າ. ໄປໂຮງໝໍເຮັດແລ້ວວ່າ ຊິແມ່ນເພິ່ນກໍຊິເປັນພວກພະຍາບານນີ້ລະ. ເອີ ເປັນໝໍ ແຕ່ວ່າຄົນແຕ່ກີ້ມັນອາຍຸເພິ່ນກໍຈະແກ່ສ່ຳພໍ່ນີ້ແຫຼະ. ໂດຍ. ຄືເຂົ້າໄປບ້ານໂພນຝາງເພິ່ນວ່າ. ມາແທະບ້ານໂພນຝາງນີ້ແຫຼະ. ດຽວກໍໄປແບບວ່າໄປເບິ່ງໄປກວດສຸກສາລາບໍ່ ຫຼືໃດບໍ່ຮູ້ນຳເພິ່ນ ເປັນຜູ້ຍິງເນາະ. ໂດຍ. ຫຼາຍຢູ່. ເອົາ ຊະພີ່ນ້ອງເນາະ ໃກ້ຊິແລ້ວ ໃກ້ຊິໄດ້ກັບບ້ານແລ້ວບາດນີ້ເນາະ ກັບເມືອເຮັດເຮືອນຕົວເອງພຸ້ນແຫຼະຕິ. ແມ່ນ. ເປັນຈັ່ງໃດຊະ ທາງຜູ້ຫຼັກຜູ້ໃຫຍ່ວ່າຜູ້ເພິ່ນຊິຊ່ອຍ ເພິ່ນຊ່ອຍຢູ່ບໍ່? ຄັບ ໂຕອັນນັ້ນນະ ໂຕເພິ່ນຂ້ອຍເວົ້າລົມເພິ່ນນະ ເພິ່ນຊ່ອຍຂ້ອຍແລ້ວ ແຕ່ວ່າຂ້ອຍພົວພັນກັບບ່າວລີແລ້ວ ວ່າເລື່ອງເງິນທີ່ຂ້ອຍເວົ້າຫັ້ນ ເພິ່ນໃຫ້ 300. ໂອ້ ໃຫ້ສຳບ່າວດອນ. ແລ້ວກະເອົາມາເປັນ ເຮົາແຕກເປັນເງິນກີບຫັ້ນນະ. ໂດຍ. ແລ້ວກະເພິ່ນວ່າໃຫ້ເຮັດຫ້ອງນ້ຳຫ້ອງຫຍັງ ກະພໍດີຊື້ເຄື່ອງອຸປະກອນ ກະພໍດີເຫຼືອກະນ້ອຍໆຫັ້ນແຫຼະ ວ່າຊິເອົາໄວ້ໃຫ້ພວກທີມງານຊື້ຢູ່ຊື້ກິນ ລົມບ່າວລີ ລາວວ່າໃຫ້ເອົາໄວ້ບັດຕອນພຸ້ນແຫຼະ ຂຶ້ນເຮືອນເຈົ້າພຸ້ນແຫຼະ ພໍ່ຊ່າງເອີຍວ່າ ເອົາໄວ້ລ້ຽງ. ເພາະເພິ່ນຝາກມາທາງພໍ່ຊ່າງເອງເລີຍ. ແມ່ນ. ແລ້ວກະເພິ່ນກະໂທນຳໆ ກະເລີຍ ຂອງກໍບໍ່ເຄີຍຈັກເທື່ອດອກ. ແລ້ວກະໄປຝາກນຳໂທລະສັບ ແລ້ວກະໄປແລ່ນສຳມະໂນອີກ. ຝາກນຳສຳມະໂນ. ແມ່ນ ເພິ່ນຝາກມາທາງຫຍັງ ທາງ 10 ຕົວເລກບໍ່? 10 ຕົວເລກນີ້ແຫຼະ. ທາງ ແຕ່ວ່າຂ້ອຍກະແມ່ນທາງ ອີຫຍັງນີ້ນະພີ່ນ້ອງ ມັນມີມິນິແກຣມກັບອັນອີຫຍັງນີ້ແຫຼະພີ່ນ້ອງເອີຍ. ຈັ່ງວ່າ ເພິ່ນຝາກມາ 10 ຕົວເລກ. ຊິຝາກນຳຜູ້ນັ້ນຜູ້ນີ້ ຫຼືວ່າໃຫ້ ຂ້ອຍກໍຢາກເພິ່ງ FC ຫັ້ນແຫຼະ. ກະທາງບ່າວລີເພິ່ນກໍໂທລົມ ແລ້ວກໍແນະນຳບອກບ່າວລີແດ່ເດີ ກັບທີມງານນີ້ແຫຼະວ່າ ໄປກະຮັກແພງກັນຄືເກົ່າ ເພິ່ນກໍຕິດຕາມຢູ່ນະ. ຕິດຕາມຢູ່ຕະຫຼອດ ຫາກບໍ່ເຫັນແຕ່ບ່າວນິວ ອັນນັ້ນ ບ່າວນິວເພິ່ນຈັກໄປໃສເພິ່ນວ່າ ຢູທູບກໍບໍ່ເຫັນ ອັນນັ້ນນະ ຢູ່ໃນອັນຊິເຈີ ຄືແບບເຄີຍ ໂດຍ ເຈົ້າຕິດຕໍ່ຫາກັນຕິ. ແມ່ນ. ໂດຍ. ເອົາເຖິງຄືເກົ່າບໍ່? ບໍ່ ເອົາລໍ້ໜຶ່ງກ່ອນລູກ ມີແຕ່ຫ່ອນໄວ້ຊື່ໆ ບໍ່ກ້ອຍຫຼາຍເດ້ ເພາະວ່າມັນຍັງໜາໜ້ອຍໆ. ເອົາກ້ອຍຈັກໜ້ອຍເດີ ເອົາໂຕນີ້ໄປຕີນຳ ຕີເພື່ອໂຕນີ້ກໍຢາກແລ້ວແລ້ວນີ້. ແຕ່ວ່າມັນຊິບໍ່ມີຄົນເຮັດ ໄຊ້ໄຟໄດ້ຄ່ຳເດ້. ເນາະ ເອົາຊະ ສູ້ໆເດີພໍ່ຊ່າງເດີ ດຽວຈັ່ງວ່າກັນ ຄັນວ່ານັ້ນ ແມ່ນ ແລະເຈີກັນຢູ່ເຮືອນເຈົ້າພຸ້ນແຫຼະ ບາດນີ້ ໂດຍ ເຂົ້າໄປຢ້ຽມຢາມຢູ່. ດີໄດ໋ ຂ້ອຍກໍຊິ ຮະ ເຂົ້າໄປຈອບຢູ່ໃນນີ້ແຫຼະ ໃຫ້ບ່າວລີໄປ ມື້ວານນີ້ໄປຢາມ ອັນນ່າ ບ່າວໄລກັບບ່າວແກ້ວ ເຂົ້າໄປທາບທາມເບິ່ງເລື່ອງທີ່ວ່າພໍ່ຊ່າງຢາກເອົາລູກເມືອລ້ຽງຫັ້ນແຫຼະ ແລ້ວກໍເພິ່ນກໍຢູ່ໃນໂຮງຮຽນ ແຕ່ວ່າໄດ້ດິນໂຮງຮຽນ ປູກຫຍັງຢູ່ນຳຫັ້ນແຫຼະ ພໍ່ກໍລົມເບິ່ງມື້ວານນີ້ກໍວ່າ ຄືອາດຈະໄດ້ ເພາະວ່າທາງນາຍບ້ານເພິ່ນຊິອະນຸມັດໃຫ້ຮຽບຮ້ອຍ. ໂອ້ ເຈົ້າຊິເອົາລູກຄົນອື່ນມາລ້ຽງ? ແມ່ນ. ລູກໃຜລະ ເປັນພີ່ນ້ອງກັນບໍ່? ບໍ່ແລ້ວ ລູກແທ້ກາງບ້ານກໍມັນເປັນລູກທີ່ວ່າລູກຂອງພໍ່ບ້ານນາຍບ້ານນັ້ນແຫຼະ ເພິ່ນເກັບ ກໍແມ່ນເພິ່ນເບິ່ງ ເພາະວ່າຜູ້ນັ້ນທຸກຍາກກວ່າໝູ່ເບິດໃນນາແພກ ເພິ່ນວ່າເລີຍຫາຄວາມຊ່ວຍເຫຼືອ. ເປັນລູກຂອງຄົນໃນບ້ານນາແພກນີ້? ແມ່ນໆ ຄັນຊິເວົ້າກັບລາວກໍເປັນຜູ້ຍິງ ແຕ່ວ່າຫັ້ນລາວລ້ຽງຫຼານກັບລູກສາວລາວຢູ່ນຳລູກສາວ ສາວຫຼ້າ. ແລ້ວບ່າວລີເຂົ້າໄປເບິ່ງເທື່ອໜຶ່ງແລ້ວ ແຕ່ວ່າຕອນນັ້ນມາເຫັນສຳພາດກໍມີແຕ່ນ້ອງຜູ້ນ້ອຍໆຫັ້ນ ໃຫ້ລູກຫຼານ ແມ່ໄປຫາຂຶ້ນອ້ອຍ ໄປຕັດອ້ອຍ ບໍ່ເຫັນ. ໂດຍ. ຄ່ຳແລ້ວ ແລ້ວກໍທາງເພິ່ນບໍ່ແດງ ລາວຈັ່ງໄດ້ມາ ມື້ວານນີ້ເຫັນເບິດ ທາງບ່າວໄລກໍໄດ້ຖ່າຍ ແລ້ວກໍບ່າວແກ້ວກໍຖ່າຍ ກໍບໍ່ຫຼາຍ ເພາະວ່າມັນຄ່ຳແລ້ວວານນີ້ນະ. ອໍ ເພາະວ່າເຮັດວຽກແລ້ວ ເຮັດຫຼັງຄາແລ້ວ ເກັບງານດຽວນີ້. ໂອ້ ຄືອັນສະຫຼຸບງ່າຍໆ ພີ່ນ້ອງ ຄືທາງພໍ່ຊ່າງນີ້ຊິຮັບລູກຄົນອື່ນໄປລ້ຽງ. ແມ່ນ. ໂອ້ ຢາກໄດ້ລູກ. ແມ່ນໆ. ເພາະວ່າທາງພໍ່ຊ່າງກັບເມຍນີ້ມີລູກຍາກບໍ່? ແມ່ນ ມັນໄປກວດໄປຫຍັງກໍໄປກິນເຂົ້າໄມ້ຂອງຢາ ຍັງບໍ່ມີຫັ້ນນະ. ກໍເລີຍວ່າຊິເອົາລູກຄົນ ເອົາລູກເພິ່ນໄປລ້ຽງເບິ່ງກ່ອນ. ອໍ ເພິ່ນກໍຢາກຂໍຄວາມຊ່ວຍເຫຼືອນີ້ແຫຼະ ບໍ່ມີຄົນຢູ່ຄົນເຊົາ ແຕ່ ແບບເພິ່ນໃຫ້ລ້າບໍ່ ຄືວ່າຕ້ອງອັນ ກະຄຳໜຶ່ງກໍໃຫ້ເອົາມາລ້ຽງລ້າໆ ແຕ່ກະຢາກໃຫ້ຄວາມຊ່ວຍເຫຼືອນີ້ແຫຼະ. ຊ່ວຍເຫຼືອ ເພາະວ່າຢາກໄດ້ດິນຢູ່ວ່າຊັ້ນຊະ. ຢາກໄດ້ດິນຢູ່. ແມ່ນ ພໍ່ຊ່າງວ່າ ກະເບິ່ງຊິລົມທາງນີ້ແຫຼະ ທາງ FC ນີ້ແຫຼະ ຄັນວ່າພໍເປັນໄປໄດ້ກະຊ່ວຍກັນ. ຄືພໍ່ຊ່າງນີ້ກະ ຄັນວ່າເພິ່ນຈະຂາຍດິນດອນຕອນຫຍ້າ ເປັນໝື່ນເປັນແສນນີ້ກະຢ້ານມັນເງິນບໍ່ເຖິງ ຄັນວ່າມີເພິ່ນຄ້ຳເພິ່ນຂາຍກະ ສ່ຳເຮົາຊ່ອຍໄດ້ ຫາກເບິ່ງຕົວຈິງໄປກ່ອນວ່າມັນ ໂດຍ ຊິສ່ຳໃດ. ຄັນຊິເວົ້າວ່າເປັນເງິນກີບກະມຸງ 5-6 ລ້ານນີ້ນະ ວ່າຊັ້ນຊະ. ເພິ່ນຢາກ ກັນແຂນນະນະ. ອໍ ເວົ້າງ່າຍໆກໍແບບວ່າ ຜູກຄໍຕໍ່ແຂນແລ້ວເອົາລູກເພິ່ນມາລ້ຽງເນາະ. ແມ່ນໆ. ປະມານ ເພິ່ນຢາກໄດ້ດິນໄດ້ດອນ ກໍຢ້ານວ່າເພິ່ນທ້ອນ ເພິ່ນເກັບ ເພິ່ນອັນນ່າ ໂຮມເງິນໄດ້ ແລ້ວຢ້ານວ່າມີຜູ້ບິຜູ້ແບ່ງໃຫ້ເພິ່ນຫັ້ນລະ ພໍໄດ້ເພິ່ນປຸກເຮືອນ ກໍດີໃຈນຳເພິ່ນ. ໂດຍ ໂດຍ. ກໍຊິພະຍາຍາມຢູ່ ເພາະວ່າທາງນາຍບ້ານເພິ່ນກໍສົນໃຈຢູ່ ເລື່ອງ FC ນີ້ກໍເພິ່ນວ່າເປັນແນວໃດ ຄືບໍ່ເບິ່ງເພິ່ນຜູ້ທຸກກວ່າໝູ່ເບິດແດ່ ຢູ່ຫັ້ນ ເພິ່ນກໍມີໄຮ່ນາ. ເພິ່ນຢູ່ໃສບ້ານເພິ່ນນະ? ຍ່າງໄປນີ້ກໍໄດ້. ຄອບຄົວເພິ່ນນະເປັນແບບໃດກໍບໍ່ຊ່າງ? ໄຮ່ນາບໍ່ມີ ເຮືອນບໍ່ມີ ອັນນັ້ນນະ ຂໍໂທດນຳ ດິນຫັ້ນບໍ່ມີ. ເພາະວ່ານາຍບ້ານຫັ້ນເກັບມາໄວ້ໃນໂຮງຮຽນຊື່ໆ. ໂດຍ. ເພາະວ່າປຸກໃນບ່ອນດິນໂຮງຮຽນຫັ້ນ ແລ້ວກໍເລີຍພາກັນໄປເບິ່ງ. ເພິ່ນກໍບໍ່ວ່າບໍ່ໄດ້ໄປໃສ ເພິ່ນວ່າຢູ່ເຮືອນ ມື້ວານນີ້ກໍຢູ່ ໄປຫາທາງໄຂ່ມົດແດງມາຂາຍ. ອັນຄືອັນຜູ້ເປັນພໍ່ເປັນແມ່ເພິ່ນນະ ກະຄອບຄົວກະສົມບູນບໍ່? ແບບວ່າກະມີພໍ່ມີແມ່ປົກກະຕິບໍ່? ບໍ່ ອັນນັ້ນນະ ດຽວນີ້ຫັ້ນ ຄັນຊິເວົ້າຜູ້ຖືພາແຫຼະ ຖືວ່າລາວຫັ້ນຢູ່ກັບລູກຜູ້ໜຶ່ງ ແລະກັບຫຼານ. ແຕ່ບໍ່ມີຜົວ. ຄິງໆນີ້ມີ ແຕ່ເຂົາໄປຫາເງິນຫາຄຳກໍບໍ່ຮູ້ຈັກກົກໄປສາເຫດຫັ້ນແຫຼະ. ແຕ່ຜູ້ຢູ່ນຳຫຼານກໍ ເພາະວ່າໄປເຮັດງານຢາໄດ້ປີໜຶ່ງພຸ້ນໃດ໋ ວ່າຖາມວ່າ ກັນໃນເຮືອນຂອງນ້ອງອູນ້ອງອີນີ້ກໍວ່າປີໜຶ່ງ ຫັກເດືອນ ປີໜຶ່ງເທົ່າໃດ ຂ້ອຍຖາມ. ແຕ່ເພິ່ນບໍ່ຕິດຕໍ່ມາເລີຍບໍ່? ເອີ ຕິດຕໍ່ກໍເປັນປີ ເພາະວ່າມັນໂຊກ ຄັນວ່າຢາເພິ່ນໃຫ້ນະ ປີໜຶ່ງກໍຕໍ່ 30,000 ບາດ ຄັນຖ້າວ່າໂຊກບໍ່ດີກໍມີແຕ່ ຄືວ່າລ້ານ ບໍ່ຫຍັງກໍ ຄື 15,000 ນີ້ແຫຼະ ວ່າເງິນເຮົາກໍ 15,000 ມັນຖືກເທົ່າໃດຫັ້ນນະ. ເອີ ກໍ 10 ລ້ານພຸ້ນແຫຼະ ເກືອບ 15,000 ບາດນີ້ເດ້. ເອີ ເກືອບ ຕໍ່ປີໜຶ່ງຫັ້ນນະ. ອໍ ບໍ່ແມ່ນເດືອນໃດ 7-8 ລ້ານປະມານນັ້ນ. ເອີ ຕໍ່ປີໜຶ່ງຫັ້ນ. ເອີ ແລ້ວກໍເກືອບ 10 ລ້ານພຸ້ນແຫຼະ. ແມ່ນໆ ຄັນວ່າລູກເພິ່ນນັ້ນຢູ່ທາງນັ້ນກໍຄືວ່າແລ້ວ ເພິ່ນກໍຫາຢູ່ກັບລູກຜູ້ໜຶ່ງ ແລະກັບຫຼານ ຫາກິນແບບບ້ານໆຫັ້ນແຫຼະ ເພາະວ່າດິນເຮືອນກໍຢູ່ໃນດິນລັດເດ້ ໄຮ່ນານີ້ແຮ່ງໄກ ບໍ່ໄດ້ມີຫຍັງ ມີແຕ່ ໂດຍ ໂດຍ ໂອເຄ ມີແຕ່ວ່າເຈົ້າຫາຊິເອົາອັນລູກເພິ່ນມາລ້ຽງເນາະ. ເອີ ເພິ່ນຂໍ ອັນ ຂໍຮຽບຮ້ອຍບໍ່? ແມ່ນ. ອໍ ແຕ່ວ່າມື້ວານນີ້ກໍເວົ້າກັບທາງເບົາໄລ ທາງເບົາແກ້ວນີ້ກໍຖືວ່າອັນນັ້ນຢູ່ ຖືວ່າຕົກລົງຢູ່ ເພາະວ່າທາງຄະນະບ້ານເພິ່ນກໍຈຸດໜັກກໍຢາກໃຫ້ຂໍຄວາມຊ່ວຍເຫຼືອນີ້ແຫຼະ ຊ່ວຍເຫຼືອລາວ ພໍໄດ້ມີບ່ອນຢູ່ບ່ອນເຊົາຫັ້ນນະ. ແລ້ວວ່າ ໂອ້ຍ ເພິ່ງແດ່ ຊິບໍ່ໄດ້ບໍ່? ຂ້ອຍວ່າ ເອີ ຄັນວ່າເລື່ອງໂຕນີ້ ຄັນວ່າໃຫ້ເປັນເງິນເປັນກ້ອນ ຊິໄປຊື້ດິນມາໃຫ້ລາວໂລດນີ້ ບາງເທື່ອຊິບໍ່ຈຸ ຄັນວ່າເຮົາທ້ອນໂຮມບໍ່ ສ່ວນໃດສ່ວນໜຶ່ງຫັ້ນນະ ປະມານ 4-5 ລ້ານນີ້ 6 ລ້ານນີ້ ບາງເທື່ອອາດຈະເປັນໄປໄດ້ ຂ້ອຍວ່ານະ. ໂດຍ ໂດຍ. ມີແບ່ງເອົາດ້າມ 5 ແມັດ 10 ແມັດນີ້ຫັ້ນນະ ຄັນວ່າພໍເປັນໄປໄດ້ ຄັນວ່າ ສົມມຸດວ່າຢູ່ບໍ່ ແບ່ງດິນເຈົ້ານີ້ໃຫ້ບໍ່ໄດ້ບໍ່ຊະ? ໂອ້ ຄັນວ່າຂ້ອຍມີ ຫາໄປຖາມເດ້ ເບົາໄລ ຄັນວ່າມີບ່ອນເອົາເມືອນີ້ ເບົາໄລກໍຖາມ ບໍ່ເມືອບໍ່? ຢູ່ບ່ອນອື່ນນີ້ເມືອບໍ່? ບໍ່ແລ້ວ ລາວວ່າຢາກຢູ່ນີ້. ອໍ ເພາະວ່າສະແດງວ່າ ຢາກຢູ່ແຖວນີ້ ຢາກມົນຢາກຊົນຢູ່ໃນບ້ານລາວເອງຫັ້ນນະ. ເອີ ຢ້ານວ່າແບບວ່າ ຄືພໍ່ຊ່າງ ສົມມຸດລາວມີດິນເຮືອນລາວເນາະຫຼາຍ ແຕ່ສົມມຸດວ່າພໍ່ຊ່າງຊິແບ່ງໃຫ້ ລາວບໍ່ເມືອບໍ່ ແບບຊີ້ຫັ້ນນະ. ບໍ່ເມືອເນາະ ລາວວ່າ ຂໍຢູ່ ມີຢູ່ບ່ອນເຂົາຢາກຂາຍ ແຕ່ຂ້ອຍວ່າຍັງເປັນໄປບໍ່ໄດ້ ໜຶ່ງມາເຮົາກະ ເພາະວ່າລູກກະຢູ່ໃນທ້ອງເພິ່ນ ມັນ ໂອ້ ລູກຍັງບໍ່ທັນໄດ້ເກີດບໍ່? ແມ່ນ ຍັງ 7-8 ເດືອນນີ້ໄດ໋. ລູກຍັງຢູ່ໃນທ້ອງຢູ່ ແມ່ນ ແຕ່ວ່າເປັນຜູ້ຍິງ. ຈັກ ບໍ່ໄດ້ໄປອັນນັ້ນຈັກເທື່ອໃດ ບໍ່ໄດ້ໄປເອັກໂກເອັກໂກ. ໂອ້ ເຮົາຄິດວ່າດັນເກີດຮຽບຮ້ອຍ. ໂອ້ ຍັງ ເກີດຮຽບຮ້ອຍ ເພິ່ນນາຍບ້ານເພິ່ນກະເຮັດບົດບັນທຶກຄັກແນ່ເດ້ ໄດ້ມອບຮັບມອບຫຍັງເດ້. ຊ່ວງເຮົາເກີດມານີ້ ພໍ່ຊ່າງຕ້ອງໄປຮັບໄປນັ້ນເລີຍເນາະ. ແມ່ນ ແຕ່ວ່າດຽວນີ້ຫັ້ນ ຜູ້ກ່ຽວຫັ້ນເພິ່ນຊິແຈ້ງຮ້ອງ ອັນນັ້ນ ເຮັດບົດບັນທຶກ ວ່າຖາມ ໃຫ້ນັ້ນອັນນີ້ ຍົກຕົວຢ່າງເປັນລູກ FC ກໍແມ່ນນະ. ໂດຍ. ຕ້ອງເອົາເມືອ ເພາະວ່າເອົາເມືອລ້ຽງເມືອຫຍັງກະ ເພິ່ນກະມີແຕ່ຢາກຂໍຄວາມຊ່ວຍເຫຼືອຈາກພໍ່ຊ່າງບໍ່ ຫຼືຈາກ FC ຜູ້ໃດມີຜູ້ໃຫຍ່ໃຈບຸນທ້ອນໂຮມແຫຼະ ພໍໄດ້ຊື້ດິນດອນຕອນຫຍ້າໃຫ້ ປຸກໃຫ້ລາວຢູ່ຊື່ໆ ຄວາມໝາຍຫັ້ນນະ. ໂອ້ ທ່ານເວົ້າວ່າຊິທາງນ້ຳເຮັດເຮືອນເຮັດຊານບໍ່ ພໍໄດ້ຂໍດິນຫັ້ນຢູ່ ພໍໄດ້. ໂອເຄ ໂອເຄ ເຂົ້າໃຈແລ້ວ ພີ່ນ້ອງເນາະ ຄືຄວາມໝາຍນີ້ລາວຊິຍົກລູກໃຫ້ ແມ່ນ ພໍ່ຊ່າງລ້ຽງ ແມ່ນ ແລະລາວຢາກຂໍຄວາມຊ່ວຍເຫຼືອຈາກ ແມ່ນ ເພິ່ງພໍ່ຊ່າງກໍແມ່ນ ກໍຈາກເພິ່ງຢູທູບເບີ FC ແມ່ນ ຢາກໃຫ້ ໂດຍ ເຂົ້າໄປຊ່ອຍເພິ່ນ ແມ່ນ ພໍໃຫ້ເພິ່ນໄດ້ມີດິນເປັນຂອງຕົວເອງ ແລ້ວກໍ ແມ່ນ ປຸກຕູບນ້ອຍໆ ພໍໄດ້ຢູ່ກັບລູກກັບເຕົ້າ. ແມ່ນ. ຕອນນີ້ຫັ້ນລູກເພິ່ນຈັກຄົນ? ຢູ່ນຳຫັ້ນລູກຜູ້ໜຶ່ງກັບຫຼານຜູ້ໜຶ່ງ. ຢູ່ ມີລູກກັບຫຼານ. ແມ່ນ. ໂອ້ ລາວຈັກປີແລ້ວ ເຖົ້າເຕີບບໍ່? ຮອດບໍ່ 30? ຂ້ອຍເບິ່ງປະມານ 38 39 ລາວວ່າ 41 42 ເພາະມັນທຸກເດ້. ມັນຄົນທີ່ວ່າໄປສູ້ຊີວິດເດ້ ມາຫາເຊົ້າກິນຄ່ຳ ແລະຫາທັກໄຂ່ມົດແດງໄດ້ເງິນນັ້ນ 20 30 40 50 ແລ້ວກໍໄປຊື້ເຂົ້າມາ ຊື້ນົມໃຫ້ຫຼານແດ່ ບັດຊື້ກິນແດ່ ຜູ້ເຈົ້າກໍບໍ່ໄດ້ຫາ ອັນແບບວ່າເປັນຜູ້ຍິງກໍຊິຫາຫຍັງ ມີແຕ່ຊື້ຂອງກິນຢູ່ໃນຮ້ານເຂົາຂາຍເຄື່ອງນັ້ນແຫຼະ. ໂດຍ ໂດຍ. ເປັນປາທູກໍສັ່ງໄປກໍໂຕໜຶ່ງ 5000 ໄປ ກ່ອນນີ້ກໍພາກັນຊື້ມາກໍໂຍກສີ່ຫ້າໂຕ ບັດບໍ່ອີ່ມຫຼາຍຄົນ ໂອ້ຍ 50 60 ພຸ້ນແຫຼະ. ແມ່ນ. ຈັ່ງໃດ ຄືອັນລູກຕອນນີ້ໃນທ້ອງເພິ່ນຫາ 8 ເດືອນບໍ່ 7 8 ເດືອນບໍ່? ແມ່ນ. ຊິເກີດແລ້ວໄດ໋ນີ້ເນາະ. ແມ່ນ ເດືອນຂອງ ກໍພະຍາຍາມຢູ່ ບາງເທື່ອພໍ່ຊ່າງກໍມີເງິນແດ່ເລັກນ້ອຍ ກໍຊື້ນົມຊື້ຫຍັງໄປຝາກເພິ່ນ ເບິ່ງຕອນຊິຄ່ຳໆ ກໍຊິເອົາອັນນັ້ນນະ ເອົານົມກັບໝາກພ້າວເຂົາຂາຍຫັ້ນແຫຼະ ໝາກໜຶ່ງ ຊິໄປຝາກເພິ່ນ ແລ້ວກໍຊິເອົາເມືອພຸ້ນ ກໍຊິໄປເຊັກເບິ່ງຄຸມຫ້ອງນ້ຳ. ໂອເຄ ໂອເຄ ຊະ ເອົາ ດຽວຄັນວ່າມີໂອກາດ ດຽວຊິເຂົ້າໄປຢ້ຽມເບິ່ງ ເຮົາກໍ ແມ່ນ ຈະພາໄປນຳກັນ. ແມ່ນ ໄປຫັ້ນ. ໂອເຄ ດຽວໂທຫາເດີຊະເດີ. ເຈົ້າ ເຈົ້າ. ໂດຍ ໂດຍ ເອົາ ເຮັດວຽກຕໍ່ຊະ ຢ່ານັ້ນ ເຮົາກໍຊິໄດ້ອອກໄປວຽກກ່ອນ ເຮົາກໍ ໂດຍ ເຈົ້າ. ໄປຫຼາຍທາງແດ່ພີ່ນ້ອງ ມື້ນີ້ ນະ ລົດທາງເຂົ້າໄປຫັ້ນ ກໍບ່ອນໂຮງຮຽນໂລດ. ຈາກໂຮງຮຽນມີຕະຫຼາດ ບ່ອນຫັ້ນໄປ. ບ່າວໄລເຄີຍເຂົ້າແລ້ວເນາະ. ແມ່ນ ບ່າວລີ ບ່າວໄລເຂົ້າແລ້ວ. ໂອເຄ ໂອເຄ ບໍ່ຊ່າງ ເອົາ ສູ້ໆ ສູ້ໆ ຜູ້ທາງນີ້ກໍກຳລັງເຮັດວຽກ ພີ່ນ້ອງເອີຍ. ຖືວ່າຄຸມຫ້ອງນອກຫ້ອງນ້ຳນີ້ລົງຮຽບຮ້ອຍ ທໍ່ເທເນາະ ແຕ່ວ່າຍັງບໍ່ໄດ້ຖົມ ພີ່ນ້ອງເອີຍ. ເອົາ ກໍຄືທາງບໍ່ຊ່າງເພິ່ນວ່າ ເພິ່ນຊິອັນນັ້ນ ພີ່ນ້ອງເນາະ. ກະສອບ ເອົາເຂົ້າມາເບິດຊິໄດ້ ມາຫາພີ່ກໍໄດ້ຊະຮະ. ຢູ່ແຕ່ນອກມາ ແມ່ນ ແລ້ວກໍເອົາໄມ້ໄປຂັງ. ເອົາ ໂອເຄ ທາງພໍ່ຊ່າງເພິ່ນວ່າເພິ່ນຢາກອັນໄປຮັບລູກຄົນອື່ນມາລ້ຽງ ພີ່ນ້ອງ ເພາະວ່າເພິ່ນມີລູກຍາກ ເພິ່ນວ່າເພິ່ນຢາກໄດ້ລູກ ແຕ່ວ່າບໍ່ມີລູກ ກໍເລີຍວ່າຕັດສິນໃຈຢາກໄປຮັບລູກຄົນອື່ນມາລ້ຽງ ລາວວ່າເນາະ. ແລະ ອັນແມ່ເດັກນ້ອຍຜູ້ທີ່ວ່າເພິ່ນອັນຊິເກີດລູກໃຫ້ພໍ່ຊ່າງລ້ຽງນີ້ ເພິ່ນບໍ່ມີທີ່ດິນ ບໍ່ມີເຮືອນຢູ່ ແລ້ວເພິ່ນຢາກຂໍຄວາມຊ່ວຍເຫຼືອ ພີ່ນ້ອງເນາະ. ຄືຕອນນີ້ເພິ່ນຢູ່ກັບຫຼານກັບລູກຄົນ ສອງຄົນ ລູກກັບຫຼານ ພີ່ນ້ອງເອີຍ. ແລ້ວກໍຜົວກໍຄືວ່າໄປຫາເງິນຫາຄຳບໍ ປະມານນັ້ນ ພີ່ນ້ອງເນາະ. ເອົາ ມີແຕ່ວ່າຖ້າເບິ່ງຕົວຈິງ ພີ່ນ້ອງ FC ຫຼາຍຄົນກໍຄືຊິເຫັນແຫຼະ ຖ້າວ່າມີທາງທີ່ເຂົາໄອດີຫຍັງ ເພິ່ນເຂົ້າໄປຖ່າຍແລ້ວກໍໄດ້ເນາະ ກໍຊິເຄີຍເຫັນຜ່ານໆຢູ່ ພຽງແຕ່ວ່ານ້ອງພາໄຊຍັງບໍ່ຮູ້ຊ້ຳວ່າເປັນຜູ້ໃດເນາະ ເນາະ. ໄປເດີ ຈັ່ງວ່າກັນ ຄັນມີໂອກາດຊິເຂົ້າໄປຢ້ຽມຢາມເບິ່ງເພິ່ນເດີ ພີ່ນ້ອງເດີ. ສຳລັບຄລິບນີ້ລ່ຳລາແລ້ວ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງ. ຂອບບຸນຂອບຄຸນຫຼາຍໆທີ່ເຂົ້າມາຮັບຊົມຄລິບນ້ອງພາໄຊເນາະ. ກໍດີໃຈນຳພໍ່ຊ່າງທີ່ວ່າມີຜູ້ຫຼັກຜູ້ໃຫຍ່ຊົດຊ່ອຍເລື່ອງຫ້ອງນ້ຳຫ້ອງໃນເນາະ ເພິ່ນກໍຊ່ອຍເຂົ້າມາ ພີ່ນ້ອງເອີຍ. ດີໃຈນຳເດີພໍ່ຊ່າງເດີເນາະ. ເອົາ ຂໍໃຫ້ປະສົບຜົນສຳເລັດເນາະ ຜູ້ຫຼັກຜູ້ໃຫຍ່ທີ່ຊ່ອຍກະຂໍໃຫ້ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ສຳລັບຄລິບນີ້ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ສະບາຍດີເດີພີ່ນ້ອງເດີ ບາຍບາຍ.